ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານເຂົ້າສູ່ຂ່າວຕ່າງປະເທດ ແລະ ມື້ນີ້ກໍມີຂ່າວມານຳສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ໂຮງໝໍກຳປັ່ນເສັ້ນທາງສາຍໄໝ ກອງທັບເຮືອຈີນກັບຄືນປະເທດ ຫຼັງຈາກປະຕິບັດໜ້າທີ່ດ້ວຍຜົນສຳເລັດຢ່າງຈົບງາມ. ຕອນເຊົ້າວັນທີ 26 ເມສານີ້, ໂຮງໝໍກຳປັ່ນເສັ້ນທາງສາຍໄໝກອງທັບເຮືອຈີນກັບຄືນປະເທດ ຫຼັງຈາກປະຕິບັດໜ້າທີ່ດ້ວຍຜົນສຳເລັດຢ່າງຈົບງາມ, ເຊິ່ງເປັນເທື່ອທີ 11 ທີ່ກອງທັບເຮືອຈີນປະຕິບັດໜ້າທີ່ພາລະກຳຄວາມກົມກຽວ ນັບແຕ່ປີ 2010 ເປັນຕົ້ນມາ ແລະ ເປັນເທື່ອທຳອິດທີ່ກຳປັ່ນເສັ້ນທາງສາຍໄໝກອງທັບເຮືອຈີນໄປປະຕິບັດໜ້າທີ່ຢູ່ນອກປະເທດ, ນັບຕັ້ງແຕ່ກຳປັ່ນດັ່ງກ່າວເຂົ້າປະຈຳການເປັນຕົ້ນມາ. ວັນທີ 5 ກັນຍາ 2025 ກຳປັ່ນເສັ້ນທາງສາຍໄໝກອງທັບເຮືອຈີນ ໄດ້ອອກຈາກນະຄອນຊວນໂຈວ ແຂວງຟູຈຽນ ຈີນ, ເດີນເຮືອເປັນເວລາ 234 ວັນ ໃນໄລຍະທາງທັງໝົດປະມານ 36,000 ໄມລ໌ທະເລ. ໃນໄລຍະດັ່ງກ່າວ, ທີມແພດຂອງກຳປັ່ນໂຮງໝໍໄດ້ໃຫ້ການບໍລິການປິ່ນປົວໂດຍບໍ່ເສຍຄ່າແກ່ປະຊາຊົນຊາວຈີນ ແລະ ຈີນຕ່າງດ້າວ ກໍຄືພະນັກງານອົງການຈີນຢູ່ປະເທດຕ່າງໆ ທີ່ກຳປັ່ນເດີນທາງໄປຢ້ຽມຢາມ, ນັບລວມແລ້ວໄດ້ໃຫ້ການບໍລິການກວດສຸຂະພາບຫຼາຍກວ່າ 26,300 ເທື່ອຄົນ, ດຳເນີນການຜ່າຕັດ 2,700 ກວ່າກໍລະນີ, ໃນການກວດກາທາງຫ້ອງທົດລອງປະເພດຕ່າງໆ ຫຼາຍກວ່າ 17,000 ເທື່ອຄົນ ແລະ ຮັບເອົາ 136 ຄົນເຂົ້າປິ່ນປົວຢູ່ໂຮງໝໍ. ງານວາງສະແດງສິນຄ້າຂາເຂົ້າຂາອອກກວາງໂຈວຄັ້ງທີ 139 ປິດລົງໂດຍມີຜູ້ຈັດຊື້ຈາກຕ່າງປະເທດ 245,000 ຄົນເຂົ້າຮ່ວມ. ຕອນບ່າຍວັນທີ 27 ເມສານີ້, ງານວາງສະແດງສິນຄ້າຂາເຂົ້າຂາອອກກວາງໂຈວຄັ້ງທີ 139 ໄລຍະທີ 2 ໄດ້ປິດລົງ. ງານວາງສະແດງຄັ້ງນີ້ໄດ້ສຸມໃສ່ຫົວຂໍ້ ເຄື່ອງໃຊ້ໃນເຮືອນທີ່ມີຄຸນນະພາບດີ, ໂດຍມີເນື້ອທີ່ການວາງສະແດງ 515,000 ຕາແມັດ, 25,000 ຫ້ອງວາງສະແດງ ແລະ ວາງສະແດງສິນຄ້າ 222 ລ້ານອັນ. ໃນງານຄັ້ງນີ້ມີວິສາຫະກິດຫຼາຍກວ່າ 10,000 ແຫ່ງເຂົ້າຮ່ວມການວາງສະແດງ, ໃນນັ້ນວິສາຫະກິດດີເດັ່ນທີ່ໄດ້ຮັບນາມມະຍົດເປັນວິສາຫະກິດເຕັກໂນໂລຊີໃໝ່, ວິສາຫະກິດທີ່ມີລັກສະນະວິຊາສະເພາະລະອຽດ, ມີເອກະລັກພິເສດ ແລະ ມີລັກສະນະປະດິດສ້າງ, ວິສາຫະກິດທີ່ຊະນະເລີດໃນລາຍການດຽວ ແລະ ອື່ນໆຫຼາຍກວ່າ 3,100 ແຫ່ງ, ເພີ່ມຂຶ້ນ 7.5% ເມື່ອທຽບໃສ່ງານຄັ້ງຜ່ານມາ. ໃນງານຄັ້ງນີ້ຍັງໄດ້ຈັດການນຳສະເໜີຜະລິດຕະພັນໃໝ່ 165 ຄັ້ງ, ນັບມາຮອດເວລາ 17 ໂມງຂອງວັນທີ 27 ເມສານີ້, ມີຜູ້ຈັດຊື້ທັງໝົດ 245,000 ຄົນ ທີ່ມາຈາກ 219 ປະເທດ ແລະ ເຂດແຄວ້ນເຂົ້າຮ່ວມ, ເພີ່ມຂຶ້ນ 2.2% ເມື່ອທຽບໃສ່ໄລຍະດຽວກັນຂອງງານຄັ້ງຜ່ານມາ. ອົງການອຸດສາຫະກຳການຄ້າ 140 ແຫ່ງ, ລວມທັງຮົງກົງ, ມາກາວ, ໄຕ້ຫວັນ, ຈີນ ແລະ ຕ່າງປະເທດກໍໄດ້ຈັດຕັ້ງຄະນະເຂົ້າຮ່ວມງານຄັ້ງນີ້. ທ່ານຜູ້ຊົມ ແລະ ທີ່ຜ່ານໄປນັ້ນກໍແມ່ນຂ່າວສານຕ່າງປະເທດທີ່ໄດ້ນຳສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ ແລະ ມາຮອດນີ້ເວລາຂອງທາງຂ່າວສານຕ່າງປະເທດກໍໄດ້ໝົດລົງພຽງເທົ່ານີ້. ພົບກັນໃໝ່ໂອກາດໜ້າ, ສຳລັບມື້ນີ້ສະບາຍດີ.